ຖາມແດ່ນີ້ ເຈົ້າເຈັບບໍ່ລູກ? ເຈົ້າເຈັບບໍ່ລູກ? ບໍ່ ເຈົ້າເຈັບບໍ່? ເຈົ້າຕີມວຍໃຫ້ລຸງຊິເອົາຢາມາທາໃຫ້ ເຈົ້າເຈັບບ່ອນໃດມາພີ້ຕິ? ເຈັບ. ຮະ? ບໍ່ເຈັບພໍດີບໍ່? ເຈັບບໍ່ຈັກລູກ? ເບິ່ງລູກເບິ່ງກ່ອນ ລຸງຊິທາຢາໃຫ້ນີ້. ແມ່ນຫົວໂນບໍ່ນີ້? ຮະ? ໂຕນີ້ຫົວແຕກໂດນແລ້ວ. ຫົວແຕກໂດນແລ້ວ. ບໍ່ແມ່ນເຂົາຕີບໍ່? ບໍ່ ຫົວແຕກໂດນເມື່ອ 5,000 ຄືເກົ່າ ທອນຄືເກົ່າ. ຕົວຕຶງແອບທອນເງິນນີ້ ມາກວດມາເຊັກເບິ່ງຕົວຕຶງວ່າຫົວແຕກບໍ່ ແຕກບ່ອນໃດເຂົາຕີ. ຄືເຂົາໃຫຍ່ແຮງແທ້ລູກ ເຂົາຕີເຈົ້າລູກ? ວ້າວ ສ່ຳກັນນີ້ລະ. ສ່ຳກັນບໍ່? ນ້ຳໜັກ 2 ໂລ 4 ແມ່ນບໍ່? ເອີ ເຂົາຊິໜ້ອຍກວ່າຂ້ອຍໜ້ອຍໜຶ່ງ. ເຂົາໜ້ອຍກວ່າເຈົ້າອີກແມ່ນບໍ່? ໃສ່ບາດດຽວ ພຸລີ ຮຽບຮ້ອຍ ພຸລີຮຽບຮ້ອຍ. ໂອ້ ບໍ່ ເຂົາຫົວ ແມ່ນບໍ່? ບໍ່ແມ່ນເຈົ້າຂີ້ໂມ້ບໍ່? ເອີ ຮຽບຮ້ອຍ. ຫາກໄດ້ຍິນເຂົາວ່າເຈົ້າຖືກເຂົານອກບໍ່ລູກ ວ່າບໍ່ແມ່ນບໍ່? ບໍ່ ເຈົ້ານອກເຂົາແມ່ນບໍ່? ເອີ ໂອ້ ຄົນເວົ້າໄປທົ່ວທີບເນາະ. ບໍ່ ເອີ ຄົນຫາເວົ້າເນາະ ບໍ່ເຫັນກໍຈັກເວົ້າເນາະ. ງ່າຍວ່າມາກໍຈະອີກ ສະບັດໃສ່ປາກ. ນັ້ນ ເຫັນບໍ່? ກະຕິດມືໄວ້ ນັ້ນ ຄາໄວ້ ນັ້ນ ເອີ ຈັ່ງຊັ້ນບໍ່? ກ່ອນພວກກໍມີຫຼາຍຢູ່. ເອີ ຄັນເວົ້າບໍ່ຖືກບໍ່ ຈະຮ້າຍບໍ່? ເວົ້າບໍ່ຖືກ ໂອ້ຍ ເວົ້າບໍ່ຖືກ ໂອ້ຍ ຮ້າຍຈິງ. ເຈົ້ານອກເຂົາແມ່ນບໍ່ແທ້ໆນີ້? ນອກເຂົາແທ້ໆ. ນ່າ ນອກຍົກໄດ້ແທ້ໆລະ. ວ້າຍ ຂ້ອຍຊິລົງຢູ່ສີ່ ຜູ້ຍິງ. ຮະ? ຂ້ອຍລົງຢູ່ສີ່ ໂຕທີ່ສອງມາຢູ່ຫ້າ ຜູ້ນີ້ເຊັດຈອດ. ໂອ້ ຜູ້ນີ້ຂັນບັກໃຫຍ່ ເຊັດສອຍເຕັມຂັນ. ໂອ້ ເຊັດສອຍກໍໄດ້ ຂັນເຊັດສອຍ. ສາທຸ ເຊັດສອຍເຕັມຂັນ. ເງິນໄດ້ເທົ່າໃດ? ເງິນບອກລູກແດ່ຕິ. 300,000. 300,000 ເຂົາໃຫ້ເນາະ. ໂອ້ ດີໃຈນຳແອນ້ອຍເດີ ເພາະວ່າແອນ້ອຍຕີມວຍໄດ້ເງິນ 300,000 ເພິ່ນວ່າໝົດແລ້ວບໍ່ເງິນ 300,000 ນີ້? ຍັງເລີຍ ຍັງເນາະ ເອົາໄວ້ເນາະລູກເນາະ. ເອົາໄວ້ເສົາເຮືອນພຸ້ນ. ນັ້ນ ຫຼານຂ້ອຍຈະຄວາມຄືຫຍັງນີ້ ປະໄວ້ຊື້ເສົາເຮືອນເສົາປູນ ໄດ້ເງິນ 300,000. ຕົກລົງລຸງຖາມແດ່ ຊະນະນອກແມ່ນບໍ່? ຊະນະນອກ. ເອີ ຄັກເລີຍເວີຍ ສຸດຍອດເລີຍເວີຍ ຈັ່ງຊີ້ ຈັ່ງຊີ້ດອກ. ຕີມວຍ ເອີ ເຊື່ອເຈົ້າຢູ່ດອກ ເຈົ້າຄົນດັງເນາະ. ປະໄວ້ ປະໄວ້ເສົາເຮືອນ ເສົາປູນເດ້. ເອີ ຂອງ ປູນ ເງິນບໍ່ທັນພໍເນາະ. ເງິນບໍ່ທັນພໍເນາະລູກເນາະ. ຫາເງິນພໍຍັງໄດ້ເນຍ. ຫາເງິນພໍກໍໄດ້ເນາະລູກເນາະ ເສົາປູນເນາະ. ເອີ ຊື້ເສົາປູນໄວ້ເນາະ. ເອົາ ລຸງໄຊລາວໃຫ້ດິນນັ້ນ. ນະ ລຸງໄຊໃຫ້ດິນເພິ່ນໄດ໋ນີ້ ຂ້ອຍໃຫ້ດິນເພິ່ນເນາະ. ຄູນ 10 ແມັດ. ນະ 10 ແມັດຄູນ 20 ເນາະ ໃຫ້ດິນແອນ້ອຍ ພໍໄດ້ປຸກເຮືອນຢູ່ ແອນ້ອຍໂຮມເງິນໄວ້ຊື້ເສົາ ຄັນ FC ໃຫ້ມາ. FC ໃຫ້ມາ ຂ້ອຍບໍ່ໄດ້ກິນຫຍັງນະ. ນັ້ນ ຄົນຮູ້ເວີຍ ໃຜຊິກິນເນາະ. ຂ້ອຍກິນໝີ່ 5,000 ກໍອີ່ມໄປ. ນະ ຈັ່ງຊັ້ນເດີເວີຍ. ກໍນອນນະ. ນະ ອີ່ມແລ້ວ. ຟັງເດີ FC ເດີ ເງິນ FC ໃຫ້ມາ ແອນ້ອຍບໍ່ໄດ້ເອົາໄປໃສເດ້ນີ້ເນາະ. ແອນ້ອຍຊິໂຮມເຮັດເຮືອນ ແອນ້ອຍບໍ່ມີເຮືອນຢູ່. ເອີ ເອົາ ເຮັດເຮືອນໃໝ່. ນັ້ນ ຂອບໃຈ FC ເດີເນາະ ທຸກກຳລັງໃຈທີ່ໃຫ້ ທີ່ສະໜັບສະໜູນແອນ້ອຍເນາະ ຊັບພອດແອນ້ອຍເນາະ. ຢາກກັນຍາວກໍມີນະ ແຂນສັ້ນກໍມີນະ ແຊວ. ນັ້ນ.